ແລ້ວ ມາແລ້ວ ຊິໄປຕໍ່ ສາຍຄໍ ເປີດເລີຍ ບໍ່ມີຄົນເປີດ ມັນເປີດເອງ. ນີ້ ເຂົາໄວ້ອັນຄົນເຖົ້າຫຼືວ່າພະ ເປີດເອງ ປິດເອງ. ໄປແລ້ວ. ສະບາຍດີທຸກຄົນ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນ ແລະກະຕ່າງປະເທດເນາະ. ຕອນນີ້ຄູອໍມາຢູ່ທີ່ພິພິທະພັນກອງທັບອາກາດ ຫຼືວ່າແຍກ ຄປອ ນັ້ນເອງ. ຄູອໍມາທ່ຽວ ຊິມາຖ່າຍໃຫ້ທຸກຄົນໄດ້ຊົມເບິ່ງ ລາກກະເປົາເດີນທາງມາ. ນີ້ ລູກສິດຂອງຄູອໍຍັງບໍ່ຮູ້ເນາະ. ມື້ນີ້ຄູອໍຈະມາອະທິບາຍລາຍລະອຽດໃຫ້ລູກສິດຂອງຄູອໍໄດ້ຮູ້ນຳກັນອີກເທື່ອໜຶ່ງ. ຄືລູກສອນໂຕນີ້ນະເນາະ ເວລາເຮົາຈະເຂົ້າລົດເນາະ ປະຕູຈະເປີດຢູ່ນີ້ ເຮົາກໍເອົາເຄື່ອງເຮົາມາໄວ້ນີ້ ຫຼືວ່າເຮົາມາຢືນຢູ່ນີ້ຫັ້ນນະທຸກຄົນ. ແລ້ວເວລາຜູ້ໂດຍສານຢູ່ໃນລົດ ເຂົາເຈົ້າຈະອອກມາກ່ອນ. ເຫັນບໍ່ ລູກສອນຕີ ເຮົາລູກສອນຕີອອກນີ້ເນາະ ລູກສອນຕີອອກນີ້ແມ່ນໃຫ້ຜູ້ໂດຍສານເຂົາອອກມາກ່ອນໃຫ້ໝົດ ແລ້ວກະບັດນີ້ເຮົາຢືນຖ້າເນາະ ແລ້ວເຮົາກະເຂົ້າເນາະ ເຂົ້າຕໍ່. ດຽວຄູອໍຈະພາທຸກຄົນລົງໄປລຸ່ມ. ອັນນີ້ແມ່ນບັນໄດຂຶ້ນເນາະ ບັນໄດເລື່ອນ. ເຈນຍັງບໍ່ເຄີຍຂຶ້ນບັນໄດເລື່ອນຈັກເທື່ອວ່າຊັ້ນ. ໂອ້ ນັ້ນໆ ພຸ້ນມາແລ້ວ. ໂອ້ ມາແລ້ວ ມາແລ້ວ. ອັນນີ້ລົດໄຟສາຍສີຂຽວເນາະ ຂໍນັ່ງລົດໄຟສາຍສີຊົມພູລົງທີ່ວັດພະສີ. ເມື່ອກີ້ວ່າຊິຖ່າຍໃຫ້ທຸກຄົນໄດ້ຊົມຄວາມງາມຢູ່ຫັ້ນ ລືມວ່າຊັ້ນ ລືມ. ມາຮອດນີ້ແລ້ວຈຶ່ງຄິດອອກ ກໍເລີຍວ່າມາຖ່າຍໃຫ້ທຸກຄົນໄດ້ຊົມນຳກັນ. ອັນນີ້ແມ່ນລົດໄຟສາຍສີຂຽວເນາະ ນັ່ງຈາກສາຍສີຊົມພູ ແລ້ວກໍມາຕໍ່ສາຍສີຂຽວ. ບາດນີ້ຊິພາທຸກຄົນລົງໄປລຸ່ມ. ບາດນີ້ມີບັນໄດລົງລຸ່ມບໍ່ເນາະ? ດຽວຊິໄປເບິ່ງ ໜ້າຈະມີຢູ່ທາງໜ້າພຸ້ນ ລອງໄປເບິ່ງ. ທຸກຄົນເຫັນບໍ່? ບໍ່ມີຄົນ ບໍ່ມີຄົນຂຶ້ນລົງ ບັນໄດເລື່ອນກໍຢຸດເອງ. ບາດໜຶ່ງ ຖ້າວ່າມີຄົນຂຶ້ນມັນຈຶ່ງເລື່ອນ. ນີ້ຄວາມທັນສະໄໝຂອງປະເທດໄທ. ບັນໄດລົງຄືຊິບໍ່ມີ ມີແຕ່ບັນໄດຂຶ້ນ ບັນໄດເລື່ອນເນາະ. ແຕ່ວ່າລອງມາເບິ່ງທາງນີ້ເບິ່ງ ທາງສຸດນີ້ໜ້າຈະມີ ຖ້າບໍ່ມີກໍແມ່ນຊິໄດ້ລົງບັນໄດທຳມະດາ. ແຕ່ຖ້າບໍ່ຢາກລົງ ເຮົາກໍລົງລິບນີ້ກໍໄດ້ນີ້ທຸກຄົນ ມີລິບ. ຖ້າບໍ່ຢາກລົງແບບຍ່າງລົງຫັ້ນນະ ບໍ່ມີແທ້ໆ ມີແຕ່ບັນໄດແບບນີ້ ແລ້ວກັບລິບ. ບັນໄດເລື່ອນ ມີແຕ່ບັນໄດຂຶ້ນ ບໍ່ມີບັນໄດລົງ. ທາງອອກ ທາງອອກ ລົງລິບກໍໄດ້ນີ້ ກົດລິບນີ້ລົງ. ໄປ ດຽວຈະໄປລົງໄປຊົມຢູ່ລຸ່ມ ເປັນພິພິທະພັນກອງທັບອາກາດ ມີຫຼາຍຍີ່ຫໍ້ເນາະທຸກຄົນ ໃຫ້ເຂົ້າໄປທ່ຽວຊົມ. ເພາະວ່າຍັງບໍ່ເຄີຍໄປຊົມຈັກເທື່ອ ຖ້າວ່າມີໂອກາດຢາກໄປ. ປີບໆ ວ່າຊັ້ນ. ເວລານັ່ງນະທຸກຄົນ ເມື່ອກີ້ກໍລືມຖ່າຍຢູ່ໃນ ມັນຈະມີອັນບ່ອນນັ່ງເນາະ ແລ້ວກໍຢູ່ສຸດນີ້ລະຈະມີອັນຮູບເຂົາເຈົ້າແຕ້ມວ່າໃຫ້ຄົນຊະລານັ່ງເນາະ. ອັນນີ້ວິທີນັ່ງ ໂທລະສັບເຂົາບໍ່ໃຫ້ຈັບ. ລົງນີ້ເລີຍ ດຽວຊິລາກກະເປົາລົງນີ້ແຫຼະ ເພາະວ່າມັນບໍ່ມີບັນໄດເລື່ອນ. ແຕ່ຖ້າບໍ່ຢາກ ລາກກະເປົາລົງນີ້ ເຮົາກໍໄປລົງລິບກໍໄດ້ນະ. ມາແລ້ວ ມາແລ້ວ ຊິໄປຕໍ່ສາຍ ຄປອ ຈອດ ຈອດ ຂ້ອຍຊິເຂົ້າ ເປີດເລີຍ ບໍ່ມີຄົນເປີດ ມັນເປີດເອງ. ນີ້ ອີ່ຫຍັງນີ້ ເຂົາເອົາໄວ້ຄົນເຂົ້າຫຼືວ່າພະ ເປີດເອງ ປິດເອງ. ອັນນີ້ເຮົາຄົນທຳມະດານັ່ງບໍ່ໄດ້. ສະຖານີຕໍ່ໄປ ແຍກ ຄປອ. Next station ແຍກ ຄປອ. ເບິ່ງສະຖານີ ປາດ ທຸກຄົນ ນີ້ແຫຼະສະຖານີ ຄປອ ຄໍມັກເວົ້າດວງປີ້ນ ອປຄ ວ່າຊັ້ນ. ນີ້ກໍຄືການເດີນທາງຂອງຄູອໍທຸກຄົນ ທຸລັກທຸເລ ແບບ ໂອ້ໂຫ ສູ້ຊີວິດແຮງ ຢ້ານຫຼົງທາງກໍພໍແລ້ວເນາະ ຍັງລາກກະເປົາແບບ ຖ້າຜູ້ໃດເຫັນສະພາບຄູອໍນະ ຈະແບບ ບໍ່ຂຳກໍຄືຕ້ອງຫຼຸດແນ່ນອນເນາະ. ຄູອໍກໍຂຳຕົວເອງເນາະ ຂຳຄົນດຽວເລີຍທຸກຄົນ ແບບຫົວຕົວເອງຄົນດຽວ ໄປແບບ ໂອ້ ຢ້ານຫຼົງທາງແດ່ ແລ້ວຊິໄປທາງໃດເນາະ ເນາະ ຖາມພະນັກງານເນາະ ເຈົ້າໜ້າທີ່ເພິ່ນ ເພິ່ນກໍບອກເນາະ ຄູອໍກໍມາ ແລ້ວມານັດຜູ້ໃຫຍ່ໃຈບຸນເນາະ ຜູ້ໃຫຍ່ໃຈດີທີ່ເປັນ FC ຂອງຄູອໍນີ້ແຫຼະເນາະ ແລ້ວກະເພິ່ນພາຄູອໍມາກິນເຂົ້າເນາະ ມາທານເຂົ້າ ມາຮັບຄູອໍໄປກິນເຂົ້າທ່ຽງເນາະ ກິນເຂົ້າທ່ຽງ. ຄູອໍດີໃຈເນາະ ທີ່ມີຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນຍັງເອັນດູເນາະ ເຊິ່ງເປັນ FC ຂອງຄູອໍ ແລ້ວກະ FC ຂອງລູກສິດຄູອໍນີ້ແຫຼະເນາະ ທີ່ໄດ້ຮູ້ຈັກໄດ້ຕິດຕາມຄູອໍ ແລ້ວກະລູກສິດຂອງຄູອໍເນາະ. ຄູອໍຂອບຄຸນເນາະ ຂອບຄຸນຈາກໃຈ ຂອບຄຸນແທນລູກສິດຂອງຄູອໍພ້ອມເນາະ ແລ້ວກະຂອບຄຸນທຸກໆການຊ່ວຍເຫຼືອ ຫຼືວ່າແບບເວລາຄູອໍມາເນາະ ກະເມື່ອກ່ອນອາດຈະບໍ່ເຄີຍເຫັນ ບໍ່ເຄີຍຮູ້ຈັກເນາະ ພໍມາຮູ້ຈັກກະແນະນຳເນາະ ສິ່ງດີໆ ຢາກໃຫ້ຄູອໍພານັກຮຽນໄປທ່ຽວນີ້ນັ້ນນູ້ນເນາະ ແບບແນະນຳ ຖ້າວ່າໄປນັ້ນໄປນີ້ຕ້ອງເຮັດແນວໃດເນາະ ແລ້ວກໍຄອຍບອກຄອຍສອນ ຮັກແພງຄູອໍຄືກັບລູກກັບຫຼານເນາະ. ຄູອໍດີໃຈເນາະ ຄູອໍດີໃຈທີ່ໄປຢູ່ໃສກະມີຄົນຮັກຄົນແພງ ເອັນດູເຮົາຄືລູກຄືຫຼານເນາະ. ຄູອໍດີໃຈທີ່ສຸດເລີຍເນາະ. ຄູອໍຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນເນາະ ທີ່ຢູ່ຝັ່ງໄທເນາະ ຈາກໃຈ ແລ້ວກະຂອບຄຸນແທນນ້ອງໆເນາະ ທີ່ຜູ້ໃຫຍ່ໃຈບຸນເນາະ ເອັນດູພວກເຮົາເນາະ. ຄືຫຼັງຈາກກິນເຂົ້າຢູ່ໂລຕັດ ແລ້ວກະຜູ້ໃຫຍ່ໃຈບຸນກໍພາຄູອໍຂັບລົດມາທ່ຽວເບິ່ງ ຖ່າຍຄລິບເນາະ ເພື່ອຄູອໍຈະໄດ້ມີຄລິບໃຫ້ທຸກຄົນໄດ້ຊົມນຳກັນນີ້. ເບິ່ງທຸກຄົນ ປາດ ຖະໜົນຫົນທາງທຸກຄົນ ຄືຄູອໍສະອອນ ເບິ່ງແຕ່ເສົາອັນຖະໜົນນີ້ແຫຼະທຸກຄົນ ປາດ ໃຫຍ່ແທ້ໃຫຍ່ວ່າເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນກະພາຄູອໍໄປຊື້ເຄື່ອງໃຊ້ໃນຄົວເຮືອນ ກໍຄືອາດຈະເປັນໝໍ້ຫຸງເຂົ້າ ເປັນເຕົາລີດເຄື່ອງ ໝໍ້ຕົ້ມນ້ຳຊີ້ນະ. ຄູອໍບໍ່ເຄີຍໃຊ້ຈັກເທື່ອເນາະ ຄູອໍຈະໄດ້ໃຊ້ຄັ້ງແລກໃນຊີວິດ. ຄູອໍຂອບຄຸນເນາະ ຈາກໃຈ. ນີ້ທຸກຄົນເບິ່ງ ປາດ ນີ້ອະລັງການງານສ້າງ. ຂໍຂອບຄຸນເນາະ ຜູ້ໃຫຍ່ໃຈບຸນທີ່ພາຄູອໍມາທ່ຽວ ຖ່າຍຄລິບແບບນີ້ເນາະ ສວຍໆແບບນີ້ ຈະໃຫ້ຄູອໍຈະເກັບເອົາໄປຝາກລູກສິດຂອງຄູອໍເນາະ ໃຫ້ໄດ້ເບິ່ງ ເພາະວ່າທີ່ຜ່ານມາລູກສິດກະໄດ້ເບິ່ງແຕ່ຢູ່ໃນຈໍ ໄດ້ເບິ່ງໄດ້ຄລິບຄູອໍ ມື້ນີ້ຄູອໍກໍມາພິສູດເນາະ ອີກເທື່ອໜຶ່ງເນາະ ແລ້ວກໍພາລູກສິດຂອງຄູອໍໄດ້ເຫັນກັບຕາອີກເທື່ອໜຶ່ງ ເພາະວ່າຈຸດນີ້ຄູອໍກໍບໍ່ໄດ້ມາເນາະ. ຄູອໍມີໂອກາດໄດ້ມາ ຄູອໍກໍຂໍອະນຸຍາດເນາະ ຖ່າຍຄລິບເນາະທຸກຄົນ. ຝາກເປັນກຳລັງໃຈໃຫ້ຄູອໍດ້ວຍການກົດຕິດຕາມ ຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະທຸກຄົນ ເພື່ອເປັນກຳລັງໃຈສະໜັບສະໜູນຊ່ອງຂອງຄູອໍ. ຫວັງວ່າທຸກການເດີນທາງຂອງຄູອໍຈະເປັນປະໂຫຍດໃຫ້ແກ່ລູກສິດຂອງຄູອໍ ແລ້ວກະລູກໆຫຼານໆຂອງຄູອໍ ແລ້ວກະໃຫ້ພໍ່ແມ່ໄດ້ເຫັນເນາະ ວ່າລູກສາວຄົນນີ້ເນາະ ເດີນທາງໄປຄົນດຽວ ຢູ່ປະເທດໄທ ຄືຄົນໄທເພິ່ນໃຈດີເນາະ ໄປທາງໃດກະຮູ້ສຶກວ່າປອດໄພເນາະ. ຂອບຄຸນປະເທດໄທ ຂອບຄຸນຄົນໄທ ຈາກໃຈຄູສາວລາວຄົນນີ້ເນາະ ທີ່ເຮັດໃຫ້ຮູ້ສຶກອົບອຸ່ນໃຈ. ຂອບຄຸນທຸກໆຄອມເມັນ ຂອບຄຸນທຸກໆການເຂົ້າມາຮັບຊົມເນາະ. ສຳລັບຄລິບນີ້ຂໍຈົບຄລິບໄວ້ສ່ຳນີ້ກ່ອນ ຝາກກົດຕິດຕາມຊົມຄລິບຕໍ່ໄປເນາະ ວ່າຈະຕື່ນເຕັ້ນສ່ຳໃດ. ຂໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ.